ປັນປະເທດທີ່ຖືກຖິ້ມລະເບີດໜັກທີ່ສຸດໃນໂລກ ເມື່ອທຽບໃສ່ຈຳນວນພົນລະເມືອງ. ສຽງດັງກ້ອງຂອງການຕໍ່ສູ້ໃນຫວຽດນາມໄດ້ຖືກສົ່ງຜ່ານໄປຍັງໝູ່ບ້ານທີ່ຫ່າງໄກທີ່ສຸດໃນລາວ. ແຕ່ໄພພິບັດບໍ່ໄດ້ຈົບລົງເມື່ອສົງຄາມສິ້ນສຸດລົງ. ລະເບີດກວ່າ 80 ລ້ານລູກ ຫຼື ໜຶ່ງໃນສາມຂອງທັງໝົດ ບໍ່ໄດ້ລະເບີດໃນທັນທີ. ພວກມັນກາຍເປັນມໍລະດົກບາບທີ່ຝັງຢູ່ໃຕ້ຜືນດິນ. ມື້ນີ້ລາວກຳລັງຕໍ່ສູ້ກັບສົງຄາມທີ່ເບິ່ງບໍ່ເຫັນນີ້ຢ່າງກ້າຫານ, ດ້ວຍຄວາມຊ່ວຍເຫຼືອຈາກອົງການກູ້ລະເບີດສາກົນ. ທຸກໆຕາແມັດທີ່ຖືກເກັບກູ້ ໝາຍເຖິງໂອກາດດິນທຳກິນທີ່ປອດໄພຂຶ້ນ, ໂອກາດການສຶກສາທີ່ບໍ່ຕ້ອງກັງວົນ. ເລື່ອງລາວຂອງລາວບໍ່ແມ່ນພຽງເລື່ອງລາວຂອງສົງຄາມ, ແຕ່ມັນແມ່ນເລື່ອງລາວຂອງການຢູ່ລອດ, ການຟື້ນຟູ ແລະ ຄວາມກ້າຫານທີ່ຕ້ອງຜະເຊີນໜ້າກັບມໍລະດົກທີ່ເພື່ອນມະນຸດປະໄວ້ຂ້າງຫຼັງ, ຈົນກວ່າພື້ນດິນທັງໝົດຈະກັບຄືນມາສະຫງົບຢ່າງແທ້ຈິງ. ກ່ອນຈາກກັນ, ຝາກກົດໄລກົດຕິດຕາມນຳແດ່ເດີ້.